ຮູ້ໄປກັກຜູ້ຕິດເຊື້ອ HIV ເອດສ໌ ແລ້ວມາກັກຕົວນ້ອງເອງ ຄິດວ່ານ້ອງຈະມີຄວາມສ່ຽງໃນການຕິດເຊື້ອຢູ່ບໍ່? ຮູ້ສຶກວ່າມີ. ຍ້ອນຫຍັງ? ເພາະວ່າບາງເທື່ອແບບຍຸງມາກັດເຮົາ ກໍຄື ຖ້າ ຄືພະຍາດໄຂ້ຍຸງເນາະ ຄົນທີ່ມາກັດ ຄົນທີ່ເປັນໄຂ້ມາກ່ອນແລ້ວມາກັດເຮົາ ກໍອາດຈະມີສິດເປັນໄດ້ ແລະ ນ້ອງຄິດວ່າອາດຈະເປັນແບບນັ້ນຄືກັນ. ໂດຍ. ແຕ່ວ່າເປັນຄຳຕອບທີ່ຜິດ. ມີແນ່ນອນ. ຍ້ອນຫຍັງ? ເພາະວ່າໂຕນີ້ຫັ້ນ ພະຍາດໂຕນີ້ຫັ້ນ ມັນສາມາດຕິດຕໍ່ຜ່ານທາງເລືອດໄດ້. ເປັນຄຳຕອບທີ່ຜິດ. ນ້ອງວ່າໜ້າຈະບໍ່ມີ ອັນເນີ້ຍ ໜ້າຈະບໍ່ມີຄວາມສ່ຽງ. ຍ້ອນຫຍັງຄິດວ່າ? ຍ້ອນວ່າແບບຍຸງ ຄັນວ່າຍຸງໂຕນັ້ນໄປກັດຄົນທີ່ເປັນ HIV ເນາະ ແລ້ວມັນມາກັດເຮົາຕໍ່ນະ ກ່ອນທີ່ເຊື້ອໂຕນັ້ນຈະມາຮອດເຮົານະ ມັນເຂົ້າໄປໃນຍຸງເບິດແລ້ວ ແບບມັນຈະເຂົ້າໄປໃນຮ່າງກາຍຂອງຍຸງແລ້ວ ແລ້ວມັນບໍ່ສາມາດຕິດຕໍ່ກັນ. ຕິດຕໍ່ໄດ້ເນາະ. ໂອເຄ. ແມ່ນ. ກໍຖືວ່າເປັນຄຳຕອບທີ່ຖືກຕ້ອງ. ແຕ່ວ່າຈະເສີມໃຫ້ອີກອັນໜຶ່ງກໍຄື HIV ເອດສ໌ ສາມາດຕິດໄດ້ແຕ່ສາມເສັ້ນທາງເທົ່ານັ້ນ ກໍຄືຈາກແມ່ສູ່ລູກ, ຈາກເພດສຳພັນທີ່ບໍ່ປ້ອງກັນ, ຈາກທາງເລືອດ. ສັດບໍ່ແມ່ນພາຫະນະໃນການນຳເຊື້ອ HIV ມີແຕ່ຕິດໄດ້ຈາກຄົນສູ່ຄົນເທົ່ານັ້ນ. ໂອເຄ ຂອບໃຈ. ສຸດທ້າຍແຈກວາບໃຫ້. IG aongly.yyy. ໂອເຄ. ເອົາເຟສບຸກກໍໄດ້ ບິກນ້ອຍ ສິມພິລາວົງ. MALI MALI ມາລີ ມາລີ ທາງເຟສບຸກເດີ.